ຫຍັງກໍເມຍຫັ້ນກໍຊື້ແກັດໃຊ້ ເລືອກແກັດຫຼຸດແກັດຮົ່ວ ມີໂອກາດໄດ້ເມຍໃໝ່ເນາະ ແມ່ນບໍ່? ເປັນຜົນດີແລະຜົນເສຍ. ສະນັ້ນຈື່ໄວ້ ບັນດາທ່ານ ໃຊ້ແກັດໃນຄົວເຮືອນຢູ່ ອັນນີ້ບໍ່ແມ່ນໂຄສະນາຊ່ອຍເພິ່ນ ຢູ່ຮ້ານໃດກໍມີ ແຕ່ທີ່ຂ້າພະເຈົ້າເຫັນແທ້ໆ ຄືຢູ່ຫຼັກ 4 ປ່າພ້າວເຮົານະ ສຸວັນນີໂຮມເຊັນເຕີກໍມີ ຈະມີແບບສອງແບບກໍມີ ມີແບບໂມງວັດກໍມີ ມີແບບມີແຕ່ເຊຟຕີ້ກໍມີເນາະ ມີໃຜຊື້ມາໃຊ້ໄດ້ ລາຄາກໍຄືຊິບໍ່ແພງປານໃດເນາະ. ແລ້ວເວລາທີ່ວ່າຫາກມັນເກີດແກັດຫຼຸດແກັດຮົ່ວ ເຮົາບໍ່ຈຳເປັນຕ້ອງໄປ ຖ້າມັນຫຼຸດຢູ່ແຖວນີ້ ບໍ່ຈຳເປັນຕ້ອງໄປປ່ຽນໝົດເນາະ ປ່ຽນແຕ່ຊ່ວງດຳໆຢູ່ນີ້ ມັນຈະມີຊ່ວງດຳໆຢູ່ນີ້ດອກ ເປັນຊິ້ນເປັນຊ່ວງ ເຮົາຈິກເບິ່ງ ມັນແຂງໆ ຖ້າຈິກບໍ່ລົງ ສະແດງວ່າມັນເສື່ອມແລ້ວເນາະ ປ່ຽນແຕ່ຊ່ວງນີ້ພໍເນາະ ມັນຈະບໍ່ແພງ 10-20 ພັນກີບປະມານນີ້ ຖ້າປ່ຽນໝົດຫົວນີ້ມັນຈະແພງເນາະ ຫຼັກແສນຂຶ້ນເດີ.